ເຄພີ່ນ້ອງ ຢ່າຕິດຫູໄມເດີ ມັນຊິບໍ່ໄດ້ຍິນເຂົາເວົ້າ. ໂອເຄພີ່ນ້ອງ ມື້ນີ້ກະມາຫາທາງນ້ອງນ້ອຍນ້ອງໄມເພິ່ນຄືເກົ່າເນາະພີ່ນ້ອງເນາະ ມາຫຼິ້ນນຳນ້ອງເພິ່ນ ມາຢ້ຽມມາຢາມພີ່ນ້ອງເອີຍ. ຫຼັງຈາກບ່າວມິກກະໄປບ້ານແບງກັບທີມງານ ມື້ນີ້ເຮັດຫ້ອງນ້ຳໃຫ້ນ້ອງລອຍເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ມື້ນີ້ກະມາກັບບ່າວແຈັກເພິ່ນເນາະພີ່ນ້ອງເນາະ ໃຫ້ເພິ່ນຈັບກ້ອງ ເພາະວ່າບ່າວມິກກະໄດ້ເປີດຄລິບມາກະຫຼາຍຄລິບແລ້ວເນາະ ແຕ່ວ່າບໍ່ໄດ້ເຫັນໜ້າເຫັນຕາບ່າວມິກ ກະເລີຍຫາທາງເພິ່ນມາຈັບກ້ອງໃຫ້ແດ່. ໂອເຄ ນີ້ແຫຼະ ສະບາຍດີເດີ ບ່າວແຈັກເນາະພີ່ນ້ອງ. ໂດຍ ເອົາ ຄົນຫຼໍ່ພີ່ນ້ອງ ເປັນຄົນຫຼໍ່. ນີ້ໄປໃສນີ້ ບ່າວລິງຊົນນະບົດ ໄປໃສ? ໂດຍ ໂອເຄພີ່ນ້ອງ ໄປເບິ່ງທາງນ້ອງນ້ອຍເພິ່ນເລີຍເນາະ ເຮັດຫຍັງນີ້. ແລະເຮືອນຊານເພິ່ນພີ່ນ້ອງເອີຍ ເຮືອນໃໝ່ນີ້ກະຈັກແນວໃດລະ ບ່າວມິກກະຈັກຊິໄດ້ກ້າວໜ້າ ຫຼືວ່າຊິຢຸດພຽງສ່ຳນີ້ກະບໍ່ຮູ້ເນາະພີ່ນ້ອງເນາະ. ເພາະວ່າທາງເຮົາກະບໍ່ມີງົບ ທາງບ່າວມິກກະບໍ່ໄດ້ມີຜູ້ໃຫຍ່ເນາະ ທີ່ຊິອັນນັ້ນ ຍື່ນມືໃຫ້ບ່າວມິກມາຊ່ອຍ ກະທາງບ່າວມິກເອງກະຍັງບໍ່ທັນມີເນາະ ມີແຕ່ທາງທີມງານນັ້ນແຫຼະ ຈັກເຮັດຈັ່ງໃດລະ ຊິມີງົບຕໍ່ ຫຼືວ່າຊິໝົດງົບພຽງແຕ່ສ່ຳນີ້ເນາະ. ໄປ ສະບາຍດີເດີ. ເຮັດຫຍັງນີ້? ເຮັດສວນຜັກ. ໂອ້ ນ້ອງເພິ່ນກຳລັງຊິຫົດນານພີ່ນ້ອງ. ໄປ ຖືວ່າຜັກເພິ່ນນີ້ກະໃຫຍ່ຂຶ້ນທຸກມື້ເນາະພີ່ນ້ອງເນາະ. ນີ້ແຫຼະ ຊ່ວງທີມງານມາເຮັດຮົ້ວ ອ້ອມຮົ້ວ ເປັນຕາຂ່າຍ ຕາຂ່າຍຢາງພີ່ນ້ອງເອີຍ. ຕົວນີ້ຜັກອີ່ສັງນີ້ ຜັກບົ້ງບໍ່? ຕົວໃດ? ນີ້ໆ ແມ່ນ. ໂອ້ ກາຍວຽກຜັກບົ້ງນຳເນາະ. ໂດຍ. ໂອ້ ນ້ອງໄມເພິ່ນເດ ເຮັດຫຍັງ? ເພິ່ນໜຶ້ງເຂົ້າ. ນ້ອງໄມໜຶ້ງເຂົ້າ. ໂດຍ. ໂອ້ ນ້ອງເພິ່ນແບ່ງກັນມາພີ່ນ້ອງເອີຍ. ຄືນ້ຳຢາກໝົດແລ້ວຢູ່ພຸ້ນ. ສ່ຳນັ້ນບໍ່ເປັງໄດ້? ຮະ? ບໍ່. ໂອ້ ເປັງຫຼາຍກະເປືອງນ້ຳເນາະ. ແມ່ນ. ເປັງຫຼາຍກະບໍ່ໄດ້ພີ່ນ້ອງເອີຍ ເພາະວ່າກົງເຕີປິ່ນແຮງກະຊິໄດ້ເສຍຄ່ານ້ຳຫຼາຍ. ໄປ ພີ່ນ້ອງ ຕົວນີ້ກ້າອີ່ສັງອີກຕົວນີ້? ຜັກຊີ. ນີ້ໆໆ ຕົວນີ້. ຕົວໃດ? ນີ້ບໍ່? ໂດຍ. ໝາກແຕງບໍ່? ໂດຍ. ໂອ້ ປູກໝາກແຕງອີກເນາະ. ນານຜັກບົ້ງ ຫຼາຍເຕີບເດ້ນ້ອງເພິ່ນປູກນີ້ກະ. ບ່າວແຈັກ ຫົດນານຊ່ວຍນ້ອງເພິ່ນບໍ່? ບ່າວແຈັກນີ້ ຊວນບ່າວແຈັກມານຳພີ່ນ້ອງເອີຍ. ແລ້ວລະບໍ່? ໂດຍ. ມີແຕ່ຊິໄປຫານ້ອງໃໝ່ເພິ່ນເນາະ. ສວນຜັກເພິ່ນພີ່ນ້ອງເອີຍ. ນີ້ຜັກສະຫຼັດນີ້ລະ ໂຕບ່າວມິກວ່າອອນຊອນຜັກສະຫຼັດນ້ອງເພິ່ນ ງາມອີ່ຫຼີ. ອ້າວ ຕອນນີ້ຄືມາກ້າຢູ່ນອກ. ໂອ້ ນານບໍ່ພໍພີ່ນ້ອງ ກ້າຢູ່ນອກອີກຜັກນີ້. ໃຊ້ພື້ນທີ່ໄມ່ພຽງພໍ ເນາະ. ເປັນພາບເຮືອນໃໝ່. ໄປພີ່ນ້ອງ ໄປຫານ້ອງໃໝ່ເພິ່ນ. ອຸ້ຍ ພີ່ນ້ອງເອີຍ ນີ້ກະພຸ້ຍນ້ອງເພິ່ນກະ ເບິ່ງສະພາບກອກນ້ຳຂອງນ້ອງເພິ່ນນີ້ກະສາຫັດໂລດນະພີ່ນ້ອງເອີຍ. ນີ້ ໂອເຄພີ່ນ້ອງ ເບິ່ງ ໂອ້ ແມ່ນນ້ອງໄປເອົາຟືນນະ ຕາມເບິ່ງມື້ນີ້ນີ້ ຟືນ ຟືນຢາງພາລາເນາະພີ່ນ້ອງເນາະ. ຟືນຢາງພາລາ ແຕ່ວ່າຕິດໄຟດີພີ່ນ້ອງ ແຕ່ວ່າຟືນນີ້ມັນຊິຕິດໄຟງ່າຍ ແລ້ວກະໝົດໄວເນາະພີ່ນ້ອງເນາະ. ໄປ ມີແຕ່ໄປເບິ່ງນ້ອງເພິ່ນ ນີ້ລະພີ່ນ້ອງເອີຍ. ສະບາຍດີເດີ. ເຮັດຫຍັງນີ້? ໜຶ້ງເຂົ້າ. ສຽງລົດມັນຈະແມ່ນຫຼາຍເລີຍພີ່ນ້ອງເອີຍ ຍັງບໍ່ມີໄມ້ນີ້. ໄປຫາຟືນບໍ່ມື້ນີ້? ໂດຍ. ໄປຫາແຖວໃດ? ແຖວບ້ານປາໄລ. ໂອ້ ໄປໄກເຕີບເນາະ. ໂດຍ. ໄປກັບໃຜ? ກັບນ້ອງນ້ອຍບໍ່? ໄປກັບນ້ອງນ້ອຍ. ອໍ ໜຶ້ງເຂົ້າ. ເຮັດຫຍັງກິນແລງ? ບໍ່ມີແນວກິນ ກິນແຈ່ວ. ກິນແຈ່ວ. ໝີ່ກັບໄຂ່ໝົດແລ້ວບໍ່ກິນ? ໝົດແລ້ວ. ໝົດແລ້ວເນາະ. ໂດຍ. ໄປຫາຟືນມື້ນີ້ພີ່ນ້ອງ ບໍ່ໄດ້ຫາກິນເນາະ. ໂດຍ. ບໍ່ມີຟືນດັງໄຟບໍ່? ໂດຍ. ບໍ່ມືດບໍ່? ຄືບໍ່ໄຕ້ໄຟ? ຄືບໍ່ເຫັນລະດອກໄຟ? ຫ້ອຍບ່ອນໃດລະ? ໂອ້ ຫ້ອຍທາງນີ້ບໍ່? ໂອເຄ ແຈ້ງກວ້າງພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ນ້ອງເພິ່ນບໍ່ມີແນວກິນມື້ນີ້ພີ່ນ້ອງເອີຍ ກິນແຈ່ວຫັ້ນແຫຼະ. ແຊບບໍ່ກິນແຈ່ວ? ແຊບ. ບໍ່ແຊບກໍຈຳເປັນແຫຼະເນາະ. ໂດຍ. ກິນຜັກ ກິນຜັກຫຼາຍກະບໍ່ປານໃດ ກິນແຈ່ວແດ່ ຍາກແຫຼະ ຄືຜູ້ຍິງກະຫາກິນຫາຢາກກະບໍ່ຄືຜູ້ຊາຍເນາະພີ່ນ້ອງເນາະ. ຜູ້ຊາຍຍັງວ່າເປັນຫາກິນຫາຢາກ ຜູ້ຍິງກະໝົດຢ່າງກະ ໄປຫາໜໍ່ໄມ້ມັນພໍໄດ້ຢູ່ບໍ່? ບໍ່. ບໍ່ມີເລີຍ? ໂດຍ. ອໍ ບໍ່ທັນເຂົາແລ້ວຊັ້ນ. ໜຶ້ງເຂົ້າ. ນີ້ວ່າຝົນບໍ່ຕົກພີ່ນ້ອງເອີຍ ເຮືອນ ຖ້າຝົນຕົກນີ້ ໂອ້ ເປັນປ່ອງໝົດແລ້ວນີ້ ເບິ່ງສັງກະສີນີ້ ລຸແລ້ວ ແນມເຫັນອັນນັ້ນໝົດແລ້ວ ເຫັນເດືອນເຫັນດາວແລ້ວພີ່ນ້ອງເອີຍ ເຫັນນະ ສັງກະສີກະນີ້ ເຂົ້າຍາມແລ້ງ ໄຄແນ່ແຕ່ວ່າຕົກຍາມແລ້ງເນາະ. ໂດຍ. ຖ້າຕົກລະດູຝົນນີ້ ໂອ້ ຢູ່ລຳບາກພີ່ນ້ອງ. ນະ ຫຼິ້ນນຳນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ບ່າວມິກກະ ໂອເຄເນາະ ບ່າວມິກຊິຍ່າງໄປເບິ່ງທາງເທິງເຮືອນກ່ອນເດີ. ໂອ້ຍ ໂອເຄເນາະ ລົງມາເບິ່ງເຮືອນໃໝ່ເພິ່ນອີກເນາະ. ໂອ້ ຈັກເທົ່າໃດມື້ແລ້ວເພິ່ນຈູດນີ້ ຄືວ່າຍັງບໍ່ທັນໝົດຈັກເທື່ອເນາະພີ່ນ້ອງ. ມາເບິ່ງທາງນີ້ ຈຸດນີ້ ໄດ້ແຕ່ເຄື່ອງໄມ້ຊັ້ນພີ່ນ້ອງເອີຍ. ນີ້ ອາກາດມື້ນີ້ກໍຄືຝົນຊິຕົກແດ່ເນາະພີ່ນ້ອງເນາະ. ນ້ອງເພິ່ນລຽນໄມ້ສີລາໄວ້. ໂອເຄເນາະ ຍ່າງຂຶ້ນເທິງເຮືອນເພິ່ນແປັບໜຶ່ງ ແລ້ວກໍຊິໄດ້ກັບລະພີ່ນ້ອງເອີຍ. ເຂົ້າມາ ຊື້ໄວ້ ແຕ່ບໍ່ທັນໄດ້ເຮັດເນາະພີ່ນ້ອງເນາະ. ລົງປະຕູສາມ ຫ້ອງຢ້ຽມສາມ. ໂອເຄພີ່ນ້ອງ ມິກກໍຊິໄດ້ກັບລະ ມາແວະຫຼິ້ນນຳນ້ອງເພິ່ນ ແລ້ວກໍມາອັບເດດນີ້ແຫຼະພີ່ນ້ອງເອີຍ. ຖືວ່າທັນກ້າວໜ້າເຮືອນ ທາງນ້ອງນ້ອຍກັບນ້ອງໃໝ່ກໍຈັກຊິວ່າຈັ່ງໃດເນາະ. ລົງມາຕັກນ້ຳຢູ່ບໍ່? ໂດຍ. ນ້ຳໝົດແລ້ວ? ແມ່ນ ນ້ຳໝົດແລ້ວ. ເບິດແລ້ວເຂົາ. ກິນນີ້ກິນນ້ຳຫຍັງ? ບ່າວມິກກໍບໍ່ທັນຮູ້ບໍ່? ຮະ? ນ້ຳໂຕນີ້ບໍ່? ໂອ້ ມີກັນຕອງບໍ່ຢູ່ເຮືອນ? ບໍ່ມີ. ແຕ່ວ່ານ້ຳປະປາພີ່ນ້ອງເອີຍ ນ້ຳປະປາເນາະ. ກິນນ້ຳປະປາເອົາພີ່ນ້ອງເອີຍ. ນີ້ແຫຼະ ກິນອາບໃຊ້ກະບ່ອນດຽວນີ້ແຫຼະເນາະ. ແຕ່ວ່າບໍ່ໄດ້ກິນນ້ຳຊື້ພີ່ນ້ອງ ກິນນ້ຳປະປາເອົາ. ແຕ່ກະ ຂຶ້ນເທື່ອລະອັນນີ້. ໂດຍ. ກະຢ່າງໜຶ່ງເນາະພີ່ນ້ອງເນາະ. ໄປ ໄປເອົາອີກ ບໍ່ທັນໝົດ. ໂອ້ຍ ຕະ ທັງນ້ຳກິນນ້ຳໃຊ້ບ່ອນດຽວພີ່ນ້ອງເອີຍ. ທາງນ້ອງນ້ອຍເພິ່ນ ສຸກແລ້ວບໍ່ເຂົ້າ? ຍັງ ກຳລັງຂຶ້ນ ກຳລັງຂຶ້ນ. ດັງໄຟໜຶ້ງເຂົ້າ ມາແຕ່ຫາຟືນມື້ນີ້ບໍ່? ໄກເຕີບແລ້ວເນາະ ບ້ານປາໄລໄປນີ້ກະ ໂດຍ ຫາຟືນແຖວສວນຢາງພີ່ນ້ອງ. ໂອເຄ ດຽວບ່າວກໍຊິໄດ້ກັບກ່ອນເດີ. ໂດຍ. ໃນໂອກາດໜ້າບ່າວຊິມາຫຼິ້ນນຳໃໝ່ເດີ. ໂດຍ. ໂດຍ ຂໍໂຕກ່ອນ. ໂອເຄ ໄປ ຮະ ໃໝ່ ບ່າວຊິໄດ້ເມືອກ່ອນເດີ. ໂດຍ. ໂອເຄເນາະພີ່ນ້ອງ ຊິໄດ້ກັບກ່ອນ. ມີແຕ່ ຖ້າເປັນຈັ່ງໃດກໍຄືນີ້ແຫຼະ ທາງບ້ານໃໝ່ຂອງນ້ອງນ້ອຍນ້ອງໃໝ່ ຖ້າວ່າມີງົບປະມານ ຫຼືວ່າບໍ່ມີກໍຊິໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນເນາະ ເລື່ອງເຮືອນນ້ອງໃໝ່ ບ້ານໃໝ່ນີ້ແຫຼະ ວ່າຊິເຮັດຕໍ່ບໍ່ ຫຼືວ່າຊິຢຸດຊ່ຳນີ້ ກໍບ່າວມິກກໍຊິໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນເນາະ. ແຕ່ວ່າຕອນນີ້ນີ້ຢຸດເນາະ ແຕ່ວ່າທາງຊ່າງກໍຢຸດ ກໍຫຼາຍມື້ເຕີບແລ້ວ ທາງຊ່າງເພິ່ນບໍ່ໄດ້ເຂົ້າມາເຮັດນີ້ ຍ້ອນວ່າໝົດງົບຫັ້ນແຫຼະ ຕາມທີ່ເວົ້າຫັ້ນແຫຼະພີ່ນ້ອງເອີຍ. ວ່າຊິຄືບໜ້າໄປຕໍ່ ຫຼືວ່າຊິມີແບບແນວໃດ ມີງົບປະມານມາ ຫຼືວ່າທາງເຂົາຊິເວົ້າກັນໃໝ່ກໍບໍ່ທັນຮູ້ເນາະພີ່ນ້ອງເນາະ. ກໍມີແຕ່ວ່າມິກກໍຊິໄດ້ມາອັບເດດໃໝ່ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ. ໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ມັນກໍມາຫຼິ້ນນຳນ້ອງມັນຊື່ໆເນາະພີ່ນ້ອງເນາະ ບໍ່ໄດ້ເວົ້າຫຼາຍ ມາອັບເດດຊີວິດປະຈຳວັນຂອງນ້ອງເພິ່ນນັ້ນແຫຼະ ເປັນຄືເປັນເນາະ. ກໍມິກກໍຊິໄດ້ຂໍຕົວລາ ຕອນນີ້ເພິ່ນກໍ ກາບຂອບອົກຂອບໃຈ FC ທຸກໆທ່ານ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ທີ່ເຂົ້າມາຕິດຕາມຊ່ອງບ່າວມິກ ແລະ ຮັບຊົມຊ່ອງບ່າວມິກແຕ່ຕົ້ນຄລິບຈົນຈົບຄລິບເນາະ. ກະຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮັງໆປັງໆ ບໍ່ວ່າຊິໜ້າທີ່ການງານຫຍັງ ກະຂໍໃຫ້ລາບໃຫ້ລື່ນ ເງິນຄຳໄຫຼມາເທມາ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ມີແຕ່ສຸກກາຍສຸກໃຈໄປ